ລະເບີດ ແລະ ສຽງປືນດັງກ້ອງສະໜັ່ນທີ່ແນວຮົບ. ສະເດັດເຈົ້າສຸພູມາ ຕວດລາຊະການພາກໃຕ້ ໂດຍມີທ່ານເຈົ້າແຂວງ ແລະ ທ່ານນາຍພົນ ຜາສຸກ ຜູ້ບັນຊາການທະຫານພາກ 4 ຮັບກາບລອງລາຍງານຖວາຍສະເດັດທີ່ສະໜາມບິນທີ່ເມືອງປາກເຊ. ຫຼັງຈາກນັ້ນ ສະເດັດເຈົ້າສຸພູມາກໍໄປບັນຊາການທີ່ກອງເສນາທິການກອງຍຸດທະການພາກ 4 ເພື່ອຈັດການປ້ອງກັນແດນດິນພາກໃຕ້ຂອງລາວເຮົາ. ຕໍ່ຈາກນັ້ນ ສະເດັດເຈົ້າສຸພູມາກໍໄດ້ເຂົ້າສູ່ເມືອງປາກເຊ ໂດຍມີລາຊະດອນຈາກແຂວງສາລະວັນ, ອັດຕະປື ແລະ ເຊໂດນ ຄອຍຮັບຕ້ອນອັນສະແດງຄວາມຈົງຮັກພັກດີ ແລະ ສະໜັບສະໜູນນະໂຍບາຍເປັນກາງຂອງສະເດັດນາຍົກ. ຫຼັງຈາກໄດ້ຟັງລາຍງານຂອງເຈົ້າແຂວງເຊໂດນແລ້ວ, ສະເດັດເຈົ້າສຸພູມາໄດ້ໂອວາດວ່າ ຄວາມຈິງລະເບີດນີ້ ເອົາຖິ້ມສະພວກແກວເໜືອ, ຕ້ອງເອົາພວກທ່ານແກວເໜືອອອກຈາກສອງແຂວງນັ້ນ, ເຮົາຍັງຊິວາງເສົາຖິ້ມລະເບີດໃສ່ພວກອັນແກວເໜືອ. ຕາບໃດພວກຫວຽດນາມເໜືອຍັງຢູ່ໃນປາສະຈາກຂອງລາວເຮົາ, ແຕ່ຄັນເຮົາບໍ່ຖິ້ມລະເບີດໃສ່ເຂົາ, ເຂົາກໍມີທາງແປງຖະໜົນຫົນທາງ, ເອົາເຫື່ອເອົາແຮງເຂົາເຂົ້າມາອີກ ເພື່ອຊິມາໂຈມຕີເຮົາ. ອັນນີ້ເຮົາຮັບບໍ່. ພວກພີ່ນ້ອງກໍຮູ້ດີຢູ່ແລ້ວວ່າ ຫວຽດນາມເໜືອບຸກລຸກໂຈມຕີພາກໃຕ້ຂອງລາວເຮົາ ເພື່ອໄຂທາງເຂົ້າຢຽບປະເທດຂະເໝນ ແລະ ຫວຽດນາມໃຕ້. ແກວເໜືອຍັງບໍ່ພຽງໃຊ້ບ້ານເຮົາເປັນທາງທ່ຽວເທົ່ານັ້ນ, ເຂົາຍັງຂ້າຟັນລັນແທງພໍ່ແມ່ພີ່ນ້ອງລາວເຮົາ. ເຂົາປຸ້ນລະດົມເອົາງົວຄວາຍໝູໝາເປັດໄກ່ໄປລຳລຽງກອງທັບແກວເຂົາ. ເຮົາຄວນໂຮມແຮງກັນເປັນນ້ຳໜຶ່ງໃຈດຽວ, ສະແດງຄວາມຮັກຊາດ ເພື່ອປ້ອງກັນສິດທິເອກະລາດ ແລະ ອະທິປະໄຕຂອງເຮົາ. ລາວເຮົາເປັນກາງຕາມສັນຍາເຈີແນວ. ເຮົາບໍ່ຢາກໃຊ້ກຳລັງເພື່ອລະງັບເສິກສົງຄາມລຸກລາມນີ້, ແຕ່ວ່າເຮົາຈະເຮັດແນວໃດຕໍ່ໜ້າໄພສົງຄາມລຸກລາມນີ້? ມີທາງດຽວກໍຄື ຖິ້ມລະເບີດໃສ່ຖານທັບຂອງສັດຕູທີ່ຕັ້ງຢູ່ໃນເຂດນ້ຳແດນດິນຂອງເຮົາ. ເຮົາຈະເຈລະຈາກໍແຕ່ເມື່ອແກວເໜືອຖອນທະຫານເຂົານັ້ນອອກໄປໃຫ້ໝົດຈາກແດນດິນຂອງເຮົາ. ຄັນເຮົາບໍ່ຖິ້ມລະເບີດໃສ່ພວກແກວທີ່ບຸກລຸກເຮົາແລ້ວ, ເຂົາກໍສວຍໂອກາດສ້າງທາງມາຕີເຮົາ. ສະນັ້ນ, ເຍົາວະຊົນໃນວັນນີ້, ແຜ່ນດິນລ້ານຊ້າງນີ້ເປັນມໍລະດົກອັນລົ້ນຄ່າຂອງທ່ານ. ທ່ານຄວນຮັກສາໄວ້ ແລະ ປ້ອງກັນບໍ່ໃຫ້ແກວເໜືອມາຕີປຸ້ນລາວີ.